ບັດນີ້ເຮົາຊິມາເຮັດລົດເນາະ ລົດສາມລໍ້ເພື່ອການກະເສດ. ກ່ອນອື່ນໝົດນີ້ເຮົາຕ້ອງມີຕີນມັນຊະກ່ອນເນາະ ມີຕີນ ແລະ ມີ ອັນນີ້ເຂົາເອີ້ນວ່າແໜບ ມີແໜບ ມີປົງ ແລະ ອັນນີ້ແມ່ນໂຕອັນນັ້ນມັນເພື່ອວ່າເຮົາຊິຕິດໃສ່ກັບລົດ ເພາະວ່າເກຍພາກມັນເນາະ. ອັນນີ້ເຮົາຕ້ອງມີໂຕນີ້ຢ່າງໜ້ອຍ ວິທີການງ່າຍໆ. ແລ້ວບາດນີ້ລົດຈັກເນາະ ລົດຈັກເຮົາຊິມ້າງສ່ວນທາງນີ້ມັນອອກໝົດຊະກ່ອນ ສ່ວນທາງນີ້ຕິດຫຼັງນີ້ອອກໝົດ. ຂັ້ນຕອນຕອນນີ້ເຮົາຕ້ອງມ້າງຊະກ່ອນ ແລະ ຊິຈົ່ງໄວ້ແຕ່ທາງໜ້າ ຈົ່ງໄວ້ແຕ່ທາງໜ້າ. ຫັນຕີນມັນອອກກ່ອນ ຫັນຕີນ. ແນວນີ້ເດ້ຈ້ະ. ນີ້ມາຢູ່ຂ້າງ ຢ່າບັງ ບັງກ້ອງ. ບັງກ້ອງ. ໂອ້ ຄືເກົ່າ. ມາໃສ່ ຈັບນີ້. ໄປໄວ້ ໄປໄວ້ຢູ່ບັງເກີ ໄປໄວ້ ໄປໄວ້ຢູ່ບົນລົດ ເທິງກອງໄມ້. ຫັ້ນ ດຽວເຂົາຈະໃຫ້ມາຫັນຂ້າງກໍໄດ້ນະ. ນີ້ຫັ້ນ ທີ່ທາງເພິ່ນໃສ່ເກີບຫັ້ນ. ຫັນອອກບໍ? ຫັນອອກ. ສົມ ຫັນຕົວນີ້. ໄປພຸ້ນ ໄປອີກ. ອອກແລ້ວ ອອກ ຮຽບຮ້ອຍ ອອກເລີຍນີ້ ອອກມາເທິງ ເທິງ ມາ ອັນນີ້ຕົວນີ້ນີ້. ໄດ້. ໄວ້ພຸ້ນລະ. ນ້ຳເດ້ ແປດ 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 ແປດ. ມາເບິ່ງນີ້ ມາເຮັດນຳລະ ບໍ່ເປັນໃດ໋. ຄັດເຕີ ໄວ້ນີ້.